ຜູ້ຊົມ, ໃນວັນທີ 14 ພະຈິກ 2025 ທີ່ສະໂມສອນແຂວງໄຊສົມບູນ ໄດ້ຈັດພິທີປະກາດແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງແຂວງ ແລະ ພະນັກງານນຳພາຄຸ້ມຄອງຂອງແຂວງໄຊສົມບູນ ໂດຍການເປັນກຽດເຂົ້າຮ່ວມຂອງທ່ານ ພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຂົງເຂດຄວາມໝັ້ນຄົງ ແລະ ການປົກຄອງ. ເຂົ້າຮ່ວມໃນພິທີມີສະຫາຍ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງໄຊສົມບູນ, ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ພ້ອມດ້ວຍບັນດາສະຫາຍຮອງເລຂາພັກແຂວງ, ຄະນະປະຈຳພັກແຂວງ ແລະ ພະນັກງານຫຼັກແຫຼ່ງແຂວງໄຊສົມບູນເຂົ້າຮ່ວມ. ໃນພິທີ ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ກໍໄດ້ຜ່ານດຳລັດວ່າດ້ວຍການແຕ່ງຕັ້ງປະທານຄະນະກຳມະການປົກຄອງແຂວງໄຊສົມບູນ, ໃນນັ້ນໄດ້ແຕ່ງຕັ້ງສະຫາຍ ພົນຈັດຕະວາ ບົວພັນ ອິນທະປັນຍາ ເປັນປະທານຄະນະກຳມະການປົກຄອງແຂວງໄຊສົມບູນ. ໃນໂອກາດດັ່ງກ່າວນີ້ ສະຫາຍ ພອຍຄຳ ຮຸ່ງບຸນຍວງ ກໍໄດ້ລາຍງານໃຫ້ຊາບກ່ຽວກັບຜົນຂອງການຈັດຕັ້ງປະຕິບັດວຽກງານຕະຫຼອດໄລຍະທີ່ໄດ້ຮັບການມອບໝາຍໜ້າທີ່ເປັນເຈົ້າແຂວງແຂວງໄຊສົມບູນ. ຫຼັງຈາກນັ້ນກໍໄດ້ມີພິທີເຊັນມອບຮັບໜ້າທີ່ລະຫວ່າງເຈົ້າແຂວງ ແລະ ປະທານຄະນະກຳມະການປົກຄອງແຂວງໄຊສົມບູນ. ໃນໂອກາດດຽວກັນ, ສະຫາຍຮອງຫົວໜ້າຄະນະຈັດຕັ້ງສູນກາງພັກກໍໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດໃຫ້ພະນັກງານນຳພາຄຸ້ມຄອງແຂວງໄຊສົມບູນ ອອກພັກການຮັບອຸດໜູນບຳນານສອງສະຫາຍຄື ສະຫາຍ ສຸກສະຫວາດ ວົງພູມເຫຼັກ ແລະ ສະຫາຍ ຕົງມົວ ຊົວໂກ້ ກຳມະການປະຈຳພັກແຂວງ, ຮອງເຈົ້າແຂວງແຂວງໄຊສົມບູນ ອອກພັກການຮັບອຸດໜູນບຳນານ. ພ້ອມດຽວກັນນີ້, ສະຫາຍ ບຸນກອງ ຊົງປາຍິງ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງ ກໍໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການແຕ່ງຕັ້ງຮອງປະທານຄະນະກຳມະການປົກຄອງແຂວງ ຄື ແຕ່ງຕັ້ງສະຫາຍ ນາງ ເພັດສະໄໝ ໂພໄຊຍະວົງ ເປັນຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ, ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ແຕ່ງຕັ້ງສະຫາຍ ທອງປະເສີດ ໄຊຍະລາດ ເປັນຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ, ຊີ້ນຳວຽກງານຂົງເຂດວັດທະນະທຳ. ສ່ວນໃນຕອນທ້າຍ, ສະຫາຍຮອງນາຍົກລັດຖະມົນຕີກໍໄດ້ເປັນກຽດໂອ້ລົມຕໍ່ພິທີ, ໂດຍໄດ້ສະແດງຄວາມຍົກຍໍຊົມເຊີຍ ແລະ ຕີລາຄາສູງຕໍ່ກັບຜົນງານທີ່ອົງຄະນະພັກແຂວງໄຊສົມບູນສາມາດປະຕິບັດໄດ້ໃນໄລຍະທີ່ຜ່ານມາ, ເຊິ່ງສາເຫດແມ່ນຍ້ອນຮູ້ໝູນໃຊ້ ແລະ ຫັນແນວທາງປ່ຽນແປງໃໝ່ຂອງພັກເຂົ້າສູ່ວຽກງານຕົວຈິງ, ຮູ້ດັດແປງແກ້ໄຂດ້ານຄົງຄ້າງ ແລະ ຮູ້ເສີມຂະຫຍາຍມູນເຊື້ອອັນດີງາມຂອງອົງຄະນະພັກ ກໍຄືການນຳຮຸ່ນກ່ອນຢ່າງຕໍ່ເນື່ອງ. ທັງສະແດງໃຫ້ເຫັນເຖິງຄວາມບຸກບືນຂອງອົງຄະນະພັກ ກໍຄືການນຳຮຸ່ນກ່ອນຢ່າງຕໍ່ເນື່ອງ, ທັງສະແດງໃຫ້ເຫັນເຖິງຄວາມບຸກບືນສູ້ຊົນ, ຄວາມສາມັກຄີເປັນປຶກແຜ່ນ, ຄວາມຮັບຜິດຊອບການເມືອງຂອງຄະນະພັກ, ອົງການປົກຄອງ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າໃນທົ່ວແຂວງ. ທັງຮູ້ສຸມກຳລັງແຮງເຂົ້າສູ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາແຂວງໄຊສົມບູນຢ່າງຖືກຕ້ອງ ແລະ ຕໍ່ເນື່ອງ, ບວກກັບຄວາມເອົາໃຈໃສ່ຂອງຄະນະພັກ, ຄະນະນຳ ແລະ ທຸກພາກສ່ວນພາຍໃນແຂວງຢ່າງເປັນເຈົ້າການ ແລະ ມີຄວາມຮັບຜິດຊອບສູງ, ຈຶ່ງສາມາດບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ອັນສຳຄັນ, ສະຫາຍຮອງນາຍົກລັດຖະມົນຕີກໍໄດ້ມີຄຳເຫັນເນັ້ນໜັກຕໍ່ບາງດ້ານຕື່ມ, ເປັນຕົ້ນ ໃຫ້ການນຳທຸກຂັ້ນຂອງແຂວງ ເປັນເອກະພາບນຳຂັ້ນເທິງຕໍ່ກັບການຍົກຍ້າຍແຕ່ງຕັ້ງພະນັກງານການນຳຂັ້ນສູງຂອງແຂວງ, ໂດຍໃຫ້ນຳພາແນວຄິດຂອງສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ຕະຫຼອດເຖິງປະຊາຊົນບັນດາເຜົ່າ, ຊັ້ນຄົນຕ່າງໆທົ່ວແຂວງ ໃຫ້ຮັບຮູ້ເຂົ້າໃຈຢ່າງຖືກຕ້ອງ ແລະ ທົ່ວເຖິງ. ສືບຕໍ່ໃນການຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນກວ່າເກົ່າ, ເປັນແບບຢ່າງໃນການປະຕິບັດໜ້າທີ່ວຽກງານຮອບດ້ານ, ສືບຕໍ່ປົກປັກຮັກສາ ແລະ ເສີມສ້າງຄວາມສາມັກຄີພາຍໃນພັກ, ໂດຍສະເພາະກໍແມ່ນພາຍໃນຄະນະບໍລິຫານງານພັກ, ຄະນະປະຈຳພັກແຂວງໃຫ້ແໜ້ນແຟ້ນ, ມີຄວາມເປັນເອກະພາບສູງ ເພື່ອສືບຕໍ່ເປັນຫຼັກແຫຼ່ງ, ເປັນຄັນທຸງ ແລະ ເປັນແກນນຳໃນການນຳພາເຕົ້າໂຮມຄວາມສາມັກຄີ, ສຸມໃສ່ການຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີປະສິດທິພາບສູງ, ໂດຍການຈັດຕັ້ງກຳລັງລົງກໍ່ສ້າງຮາກຖານຕິດພັນກັບການສ້າງບ້ານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເຂັ້ມແຂງ, ເພີ່ມທະວີຈັດຕັ້ງຜັນຂະຫຍາຍມະຕິວ່າດ້ວຍການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານໃນການນຳພາຂອງພັກ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໄລຍະໃໝ່ໃຫ້ແຂງແຮງກວ່າເກົ່າ, ບົນພື້ນຖານເສີມຂະຫຍາຍທ່າແຮງ ແລະ ຄວາມສາມາດບົ່ມຊ້ອນຂອງແຂວງ, ຍູ້ແຮງຂະບວນການຜະລິດເປັນສິນຄ້າ, ສ້າງພື້ນຖານລາຍຮັບທີ່ໝັ້ນຄົງ, ຊຸກຍູ້ສົ່ງເສີມການຜະລິດທີ່ເປັນໜໍ່ແໜງໃໝ່ຂອງປະຊາຊົນ ໃຫ້ເປັນຂະບວນການຢ່າງກວ້າງຂວາງ ແລະ ມີການຈັດຕັ້ງທີ່ເຂັ້ມແຂງ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ສູງຂຶ້ນ. ສືບຕໍ່ໃນການປັບປຸງກົງຈັກການຈັດຕັ້ງ, ໂດຍສະເພາະກໍແມ່ນບັນດາຂະແໜງການທີ່ໂຮມເຂົ້າກັນໃຫ້ສຳເລັດຕາມທິດຊີ້ນຳຂອງລັດຖະບານ, ສືບຕໍ່ຫັນພະນັກງານລົງກໍ່ສ້າງຮາກຖານການເມືອງ, ຕິດພັນກັບການພັດທະນາຊົນນະບົດຮອບດ້ານ ແລະ ລຶບລ້າງຄວາມທຸກຍາກຂອງປະຊາຊົນຕາມທິດສາມສ້າງຢ່າງເປັນເຈົ້າການ. ເອົາໃຈໃສ່ປະຕິບັດແຜນວິທີເຮັດວຽກລວມສູນປະຊາທິປະໄຕຄົບຖ້ວນຕາມຫຼັກການນຳພາຂອງພັກ, ບໍ່ຫຼີກ ແລະ ບໍ່ໂຍນຄວາມຮັບຜິດຊອບ. ໜ້າວຽກສຳຄັນຕ້ອງເປັນເອກະພາບກັນພາຍໃນໝູ່ຄະນະ, ມີການສະຫຼຸບຖອດຖອນບົດຮຽນເປັນປົກກະຕິ ແລະ ຕີລາຄາບັນຫາຢ່າງພາວະວິໄສ, ສືບຕໍ່ສຸມກຳລັງແຮງເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງໃຫ້ມີຜົນສຳເລັດຢ່າງຈົບງາມ.